ວດຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໃນວັນທີ 14 ກໍລະກົດ ປີ 2026 ໂດຍການເປັນປະທານເຜີຍແຜ່ຂອງສະຫາຍ ພົນຈັດຕະວາ ອະນຸເດດ ຄູນຄຳ ກຳມະການຄະນະປະຈຳພັກກະຊວງ, ເລຂາຄະນະພັກ, ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີການນຳຫຼັກແຫຼ່ງນາຍຕຳຫຼວດອ້ອມຂ້າງຫ້ອງວ່າການກະຊວງເຂົ້າຮ່ວມ. ສະຫາຍ ພົນຈັດຕະວາ ອະນຸເດດ ຄູນຄຳ ໃຫ້ຮູ້ວ່າ ການເຜີຍແຜ່ເຊື່ອມຊຶມເອກະສານກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ໃນເທື່ອນີ້ກໍແມ່ນເພື່ອແນໃສ່ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເປັນເອກະພາບກັນ, ຕ້ານດັດແກ້ທັດສະນະທີ່ບິດເບືອນ, ຜິດເຂວໃຫ້ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກວາງອອກ, ຮັບປະກັນໃຫ້ສະມາຊິກພັກທຸກສະຫາຍກຳແໜ້ນໄດ້ ແລະ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ, ຄົບຖ້ວນ, ສົມບູນ. ກົດລະບຽບຂອງພັກສະໄໝທີ 12 ມີທັງໝົດ 15 ໝວດ, 64 ມາດຕາ, ເຊິ່ງຈະເປັນບ່ອນອີງໃຫ້ຄະນະບໍລິຫານງານພັກແຕ່ລະຂັ້ນ ນຳໄປຈັດຕັ້ງຜັນຂະຫຍາຍ ແລະ ນຳພາການຈັດຕັ້ງປະຕິບັດຢ່າງເປັນເຈົ້າການ. ໂອກາດດຽວກັນນີ້, ສະຫາຍ ພົນຈັດຕະວາ ຄີນ ທະວີໄຊ ເພັດພະນາ ໄດ້ຂຶ້ນເຜີຍແຜ່ຄຳແນະນຳເລກທີ 303/ຄຈສພ ວ່າດ້ວຍການຈັດຕັ້ງປະຕິບັດກົດລະບຽບຂອງພັກສະໄໝທີ 12 ເຊິ່ງເປັນການແນະນຳອະທິບາຍບາງເນື້ອໃນຄຳສັບ ແລະ ບາງປະໂຫຍກຄຳເວົ້າທີ່ກຳນົດຢູ່ໃນກົດລະບຽບພັກຢ່າງຈະແຈ້ງ, ເຂົ້າໃຈງ່າຍ, ສາມາດເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕ່າງໆໄດ້ຢ່າງທັນການ. ສະນັ້ນແລ້ວ, ພວກເຮົາສະມາຊິກພັກທຸກສະຫາຍ ຈົ່ງໄດ້ເຊີດຊູນ້ຳໃຈ, ຮັກເຊື້ອແພງຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຍຶດໝັ້ນຕໍ່ອຸດົມການອັນແນ່ນອນຂອງພັກ, ຮ່ຳຮຽນເອົາທັດສະນະຄຸນສົມບັດສິນທຳປະຕິບັດ, ດຳເນີນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕໃຫ້ບັນລຸຕາມຈຸດໝາຍສັງຄົມນິຍົມ.